ຍອດຄວາມ Amazing ຊິງອີ່ຫຼີ ຈັກຊິລົ້ມຕອນໃດ. ອີກມືໜຶ່ງຈັບກ້ອງ ອີກມືໜຶ່ງຂັບລົດ. ທັກທາຍສະບາຍດີທຸກຄົນ, ຕອນນີ້ກຳລັງຊິເຂົ້າໄປສວນ ໄປສວນຢາງເນາະ, ສວນຂອງພໍ່ ຊິເຂົ້າໄປເບິ່ງສວນຢາງ ເຂົ້າໄປເລາະຍາມແລງ ກ່ອນກັບລົງໄປເຮັດງານຄືເກົ່າເນາະ. ດຽວເຂົ້າໄປເຈາະເບິ່ງສວນຢາງຂອງພໍ່ກ່ອນ ສວນຢາງພາລາ. ດຽວເດີນທາງພ້ອມກັນ. ອັນນີ້ແມ່ນຫ້ວຍ ເຂົາເຈົ້າເອົາຫີນເອົາຫຍັງມາຖົມໃສ່ ເພາະວ່າເຂົາເຈົ້າແກ່ຫີນ ເພື່ອຊິໄປບົດຢູ່ບ່ອນທີ່ເຂົາເຈົ້າຕັ້ງແຄມມື້ກີ້ນີ້. ອ້າວ ງົວ. ຢູ່ທາງໜ້ານີ້ແມ່ນບ່ອນທີ່ເຂົາເຈົ້າລະເບີດຫີນເພື່ອຊິໄປເຮັດ ໄປບົດເຮັດທາງ ສາຍທາງເລກ 10 ເນາະ. ເປັນບ່ອນທີ່ເຂົາເຈົ້າລະເບີດຫີນ. ເພື່ອຊິເຮັດ ເພື່ອຊິພໍທາງບໍ່ງ່າຍ. ລະເບີດຫີນໄປບົດໄປເຮັດທາງ ໄປປູຢາງ ປູທາງ. ບ່ອນເຂົາລະເບີດຢູ່ລຸ່ມນີ້ເນາະ ຢູ່ໃນລຸ່ມນີ້ແຫຼະ. ນ້ຳຂຽວອີ່ຫຼີ ນ້ຳຂຽວໆ ຂຽວເປັນຕາຢ້ານ. ເປັນຕາຢ້ານແຮງອີ່ຫຼີ. ບໍ່ມີໃຜກ້າລົງເລີຍ. ເບິ່ງນ້ຳ. ບໍ່ມີໃຜກ້າລົງ ມັນເລິກຕອນນີ້. ຢູ່ບ່ອນມີນ້ຳທີ່ນີ້ເນາະ ເຄີຍມີເດັກນ້ອຍໄປຈົມນ້ຳ ເຂົາເຈົ້າໄປຫຼິ້ນແຫຼະ ມາຫຼິ້ນກັບ ມັນມີແຕ່ເດັກນ້ອຍມາຫຼິ້ນ ເຂົາລົງຫຼິ້ນນ້ຳພໍດີຈົມນ້ຳຕາຍເບິດສອງເນາະ. ອັນນີ້ແມ່ນເສັ້ນທາງເຂົ້າສວນຢາງ ມີແຕ່ດິນຊາຍ ຈັກຊິລົ້ມຕອນໃດ. ອີກມືໜຶ່ງຈັບກ້ອງ ອີກມືໜຶ່ງຂັບລົດຈັກ ຈັບເຂົ່າລົດ. ທາງກໍຊິປະມານນີ້ ຈັກຊິພາກັນລົງແຈແຫຼະ. ສຸດຍອດເສັ້ນທາງ ມີແຕ່ດິນຊາຍ ໃຜນິ່ງຜູ້ນັ້ນໄປເກັ່ງ. ຈະຖາມຊື່ໄປເລີຍບໍ່? ໂອ້ໂອ້ ເຂົ້ານຳຈັບ. ຕອນນີ້ເຂົ້າມາຮອດ ເຂົາເອີ້ນວ່າເຂົ້າຮອດດົງ ທີ່ນີ້ທາງທີ່ເປັນ ແຖວນີ້ກໍຊິມີແຕ່ປ່າອ້ອຍເນາະ. ມັນເປັນ ເຂົາເອີ້ນວ່າໂຄ້ງ. ມືຂັບລະດັບເທບ ບໍ່ມີລົມ. ແບັດເບິດຕິ. ກໍຮອດແລ້ວເນາະ. ນີ້ ອັນນີ້ເຂົາເອີ້ນວ່າດົງເນາະ ປ່າດົງ. ປະມານນີ້ກະຊິຮູ້ສຶກເຢັນ ໆ ມັນຊິຕ່າງຈາກໂຄກ ອາກາດເລີ່ມເຢັນແລ້ວ. ໂອ້ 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 ເຮັກສຽວ. ເອົາ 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 ມາແຖວນີ້ລະເຢັນໆເລີຍ. ສຸດຍອດ ຄວາມ Amazing ຊິງອີ່ຫຼີ ຊິງທ່າຂີ້ດິນຊາຍ. ລະວັງຫົວ. ສຸດຍອດບໍ່? ອີກມືໜຶ່ງຈັບກ້ອງ ອີກມືໜຶ່ງຂັບລົດ ທາງດິນຊາຍ. ລົມຢູ່ບ່ອນນີ້ແຫຼະ ລົມບ່ອນນີ້ແຫຼະ ລົມບ່ອນນີ້ແຫຼະ. ໂອ້ ຖືວ່າເກັ່ງເຕີບ. ວ້າວ ເຢ້ ຮອດແລ້ວ. ນີ້ ປ່າຢາງ ຕອນນີ້ກຳລັງໃບເລີ່ມຫຼົ່ນແລ້ວ ເຂົາເຈົ້າຂີດເນາະຕອນນີ້. ບືນມາໄດ້ເສີຍ ອີລາກອີເຮືອ. ສຸດຍອດ ສຸດຍອດເສັ້ນທາງ ຜ່ານຜ່າອຸປະສັກ ມີແຕ່ຂີ້ດິນຊາຍ. ສວນຢາງຢູ່ຝັ່ງລາວ ເປັນຈັ່ງໃດເນາະ? ລາຄາທາງຝັ່ງໄທດີຢູ່ບໍ່? ລາຄາຢູ່ຝັ່ງລາວຢູ່ປະມານກິໂລລະປະມານເທົ່າໃດ? 20 ກວ່າບາດເນາະ 20 ກວ່າບາດນີ້ແຫຼະ ປະມານນັ້ນແຫຼະ. ໂອເຄ ຕອນນີ້ມາຮອດຖຽງ. ຫາແມ່ນັ່ງຖ້າເລີຍ. ເຖົ້າກັບຫຼານນັ່ງຖ້າເລີຍ. ຊາຍຫຼາຍ. ໂອ້ຍ ດິນຊາຍຍັງວະ. ຫຼານຂີ້ດື້. ຮອດແລ້ວ ສວນຢາງ ນີ້ແຫຼະສວນຢາງ. ນີ້ບໍ່ສວນຢາງເຈົ້າ? ແມ່ນ. ເຂົ້າມານຶກວ່າແມ່ນໄດ້ທາງນະ. ຫຼາຍຢ່າງ. ຍ່າງໄປພຸ້ນລະ ກົກນ້ອຍກົກເລັກ ຖ່າຍເອົາ ມັນຢາກເຫັນດອກແພງກັນ ຕ່ຳໆເຕັມໆກໍເປັນ. ນີ້ເປັນບ່ອນສູບນ້ຳ. ບໍ່ໄດ້ໃຊ້ໄຟ ບໍ່ໄດ້ໃຊ້ຫຍັງ ໃຊ້ແຕ່ມື ໃຊ້ມື ໃຊ້ແຮງຄົນ. ຢາງໂລລະ 19 ບາດ 19 ບາດ ເປັນເງິນກີບກະປະມານ 5,000 ກວ່າ 5,000 ກວ່າ 5,800 800 ກີບ. ບັກກັບລຸງມີ ກົກໜຶ່ງ ສອງໂຕ ສາມໂຕກໍມີ. ຕອນມາຢູ່ນີ້ຍັງໄດ້ກິນຢູ່. ເອີ ຍັງມີຢູ່ຊ່ວງນັ້ນ. ດຽວນີ້ມັນ ໂອ້ ຈະຫາມາແຕກໄປແລ້ວ. ໄປເລາະເດີ. ກຳກົກຫາງເລີຍ. ຕາເວັນຊິຕົກດິນແລ້ວ. ອັນເຂົາບອກວ່າຜູ້ໃດມອງມາລົງໄປເອີ້ນເຂົາ. ເດ້ ມອງໃນກະຕາລົດ. ໄປເອີ້ນເຂົາ. ເຂົາຢູ່ໃນນັ້ນແຫຼະ ຢູ່ໃນຫ້ອງແຫຼະ ໄປຫາວິກກິນ. ເອັມຮ້ອຍກໍກິນ. ບັນຍາກາດເປັນຕາຢູ່ແຮງອີ່ຫຼີ ເຢັນໆ. ຢູ່ນີ້ສວນຢາງມີແຕ່ຂອງ ເອື້ອຍຂອງນ້ອງ ດຽວຂອງເອື້ອຍ ແລ້ວກະກັບພໍ່ ພີ່ນ້ອງ ຢູ່ໃນຈຸ້ມເຈືອດຽວກັນນີ້ແຫຼະ. ປະມານຫຼາຍເຮັກຕາເຕີບ ຫຼາຍໄຮ່ຢູ່. ຕອນນີ້ໃບກຳລັງເລີ່ມຫຼົ່ນ.